ຍັງໝາກຍັງເຮີ້ຍນະ. ເອີ ໂອ້ ເປັນຕົ້ນເນາະ. ໂມເດ້ຮະ. ຮະ 19 ປີ ບໍ່ວ່າ 19 ປີ. ພື້ນມັນຄືສີເງິນ ໃຊ່ວ່າໄລ ພື້ນມັນຄືສີ ຈັກບໍ່ຈັກແລ້ວ ບໍ່ຈັກແລ້ວ ຈັກບໍ່ຈັກ ຄືເງິນໆ ງິນໆ ພື້ນມັນ ບໍ່ ມັນອັນນັ້ນ ມັນມີແຜ່ນອັນນີ້ ແມ່ນບໍ່? ແມ່ນ ປົກກະຕິເງິນໆ ງິນໆ ນີ້ຢູ່ 16 ບໍ່ຫົວ ເອົາແບບນີ້ບໍ່? 19 19 ຕິ ເອີ 16 ຫຼື 19. ເອົາ ພື້ນ ດຽວແປັບໜຶ່ງ ບໍ່ໄດ້ ເອົາຍົກຂຶ້ນດູ. ຮຶບ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ ເພີ່ມເຕີມຄືມື້ນີ້ພີ່ນ້ອງເອີຍເນາະ ເຮົາກະມາແຕ່ເຊໂປນພີ່ນ້ອງເອີຍເນາະ ໄປຊື້ເຄ້ກວັນເກີດນ້ອງຫົວພີ່ນ້ອງເອີຍເນາະ ຫາກໍມາຮອດ ແລ້ວກໍມາອັດຄລິບຢູ່ນີ້ພີ່ນ້ອງເອີຍເນາະ ພໍດີວ່າມີຜູ້ໃຫຍ່ໃຈດີເນາະ ທາງພໍ່ທອງວັນເນາະພີ່ນ້ອງ ຢູ່ທາງຕ່າງປະເທດ ຢູ່ສະຫະລັດອາເມລິກາພຸ້ນແຫຼະພີ່ນ້ອງເອີຍເນາະ ເພິ່ນຝາກເງິນມາວ່າຢາກໃຫ້ເຮົາເນາະ ເອົາເງິນໄປໃຫ້ຂອງຂວັນວັນເກີດນ້ອງຫົວແດ່ວ່າຊັ້ນເນາະ ແລ້ວກໍຊື້ເຄ້ກມາໃຫ້ລາວເນາະ ພ້ອມເພິ່ນວ່າເນາະພີ່ນ້ອງ. ມື້ນີ້ເຮົາກໍໄປເຊໂປນຍາມແລງໆ ພີ່ນ້ອງເອີຍເນາະ ປະມານ 5 ໂມງເຄິ່ງ ອອກຈາກບ້ານບ່ອນເຮົາເຊົ່າພີ່ນ້ອງເອີຍເນາະ ພໍດີໄປຮອດພຸ້ນກະ 6 ໂມງພໍດີພີ່ນ້ອງ ຢູ່ພຸ້ນ. ຕອນນີ້ເຮົາກັບມາຈັກໂມງບໍນີ້? ໂອ້ 6 ໂມງເຄິ່ງແລ້ວພີ່ນ້ອງເອີຍເນາະ ກໍພໍດີແຫຼະເນາະ ຄັນວ່ານ້ອງເພິ່ນຊິເປົ່າເຄ້ກກະຈູດທຽນໃຫ້ນ້ອງເພິ່ນເປົ່າເລີຍພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເນາະ ທາງພໍ່ທອງວັນຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າພໍ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນໆ ໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ ພ້ອມດ້ວຍຄອບຄົວເນາະ. ທາງພໍ່ເພິ່ນກໍໃຫ້ເງິນມາ 200 ດອນລາພີ່ນ້ອງເນາະ ເພິ່ນກໍໃຫ້ເຮົາເຕີມນ້ຳມຶກນ້ຳມັນ 50 ດອນພີ່ນ້ອງ 50 ດອນກໍໄດ້ຢູ່ 1 ລ້ານກັບ 50 ພັນພີ່ນ້ອງເນາະ ເພາະວ່າເຣດ 100 ມັນກໍໄດ້ຢູ່ 2 ລ້ານກັບ 1 ແສນກີບພີ່ນ້ອງເອີຍເນາະ. ທາງນ້ອງຫົວກໍໄດ້ຢູ່ 100 ກັບ 50 ດອນພີ່ນ້ອງ ກໍໄດ້ 3 ລ້ານກັບ 150 ພັນກີບພີ່ນ້ອງເອີຍເນາະ. ເຮົາກໍຊິເອົາໄປໃຫ້ນ້ອງເພິ່ນ ເຄ້ກໜຶ່ງກໍກ້ອນ 150,000 ກີບພີ່ນ້ອງເອີຍເນາະ ປາຍກໍພໍດີເບິດພໍດີເລີຍ ເງິນນ້ອງຫົວ 3 ລ້ານກັບ 150 ເນາະ ເພາະວ່າປາຍເຮົາເອົາໄປຊື້ເຄ້ກເປັນທີ່ຮຽບຮ້ອຍແລ້ວພີ່ນ້ອງ ຍັງເຫຼືອຢູ່ 3 ລ້ານບາດນີ້ເນາະ ເຮົາຊິເອົາໄປເຊີໄພຣສ໌ເພິ່ນເນາະ ເພາະວ່າເພິ່ນກໍຍັງບໍ່ຮູ້ເດ້ພີ່ນ້ອງວ່າເຮົາຊິຊື້ເຄ້ກມາໃຫ້ເພິ່ນເນາະ. ທາງພໍ່ທອງວັນກໍເນາະ ເພິ່ນຝາກ Happy Birthday ນ້ອງຫົວມາພີ່ນ້ອງເອີຍເນາະ ສຸກສັນວັນເກີດເພິ່ນວ່າເນາະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າ ໜ້າຊິຄົບ 19 ປີພໍດີເລີຍນ້ອງຫົວເນາະພີ່ນ້ອງ. ເອົ້າ ບັດນີ້ດຽວເຂົ້າໄປເຮືອນໄປຊານນ້ອງເພິ່ນແຫຼະເນາະ ວ່ານ້ອງຫົວເພິ່ນຊິດີໃຈສ່ຳໃດພີ່ນ້ອງ. ແຕ່ວ່າຄັ້ງແລກໃນຊີວິດບໍ່ຈັກເພິ່ນຈັດງານວັນເກີດນີ້ກໍໄດ້ເນາະ ດຽວເຂົ້າໄປຖາມເພິ່ນຢູ່ໃນເຮືອນເພິ່ນແຫຼະພີ່ນ້ອງ. ໄປເບິ່ງໄປຊົມນຳກັນ. ອ້າວ ພີ່ນ້ອງເອີຍເນາະ ມາພໍ້ກັບນ້ອງຫົວ ສະບາຍດີເນາະ. ເອົາ ຂໍອະນຸຍາດແດ່ເນາະ ມື້ນີ້ເປັນວັນເກີດພີ່ນ້ອງເອີຍເນາະ ນ້ອງຫົວພີ່ນ້ອງ ຄົບ 20 ປີ. 19. ອໍ 19 ເນາະ ດຽວ 20 ເລີຍ. ໂອ້ ພີ່ນ້ອງເອີຍເນາະ ເປັນແນວໃດ ມີຫຍັງໃຫ້ໝູ່ຄູ່ກິນ? ອັນຊື້ຮອດດອກ ແລ້ວກະຕີນໄກ່ ແລ້ວກະກິນເສສວນເອົາ. ເຮັດເສສວນ ເສສວນເນາະ. ໄດ້ງົບມາແຕ່ໃສ ອັນຈັ່ງໄດ້ຈັດງານວັນເກີດ? ຂໍເງິນແມ່. ຮະ? ຂໍເງິນແມ່. ຂໍເງິນແມ່. ໂດຍ. ໂອ້ ແລ້ວກະເອົາເງິນຂາຍໝາກສາລີ. ຂາຍໝາກສາລີ. ແມ່ນ. ໄດ້ກຳໄລເທົ່າໃດ ຄືໄດ້ມາຈັດງານວັນເກີດຂາຍໝາກສາລີ? ອັນໄດ້ 3 ແສນ ແລ້ວກະພໍໄດ້ຊື້ອັນເສສວນມາ ແລ້ວກະກິນ. ເຮົາບໍ່ໄດ້ເຈີກັບນ້ອງຫົວນີ້ປະມານທິດເນາະ ຮອດລະທິດເນາະຫົວເນາະ. ແມ່ນ. ຕັ້ງແຕ່ມື້ຂຶ້ນມາບໍ່ໄດ້ພີ່ນ້ອງເອີຍເນາະ. ແລ້ວກໍບໍ່ໄດ້ເຂົ້າມາຫານ້ອງເພິ່ນເລີຍພີ່ນ້ອງເອີຍເນາະ ຈົນມາວັນເກີດເພິ່ນພີ່ນ້ອງເອີຍເນາະ. ຄັກແຫຼະເນາະ. ເປັນແນວໃດອັນນີ້ເລື່ອງລາວ ຫ້ອງ ໄອ້ຮ້ານຄົງຮ້ານຄ້າເຈົ້ານີ້ ຍັງບໍ່ມີງົບ. ມີການເດີນແບບໃດ ໄປຖາມແລ້ວບໍ່ ໄອ້ເລື່ອງດິນເລື່ອງຫຍັງ ພວກແຮ່ພວກຊາຍ? ຍັງ. ຍັງບໍ່? ແມ່ນ ອັນຖາມແລ້ວຕອນນັ້ນເຂົາບອກແລ້ວວ່າຍັງບໍ່ທັນໄດ້ສັ່ງ. ເຂົາວ່າເທົ່າໃດ? ຫີນ ຊາຍ ແລ້ວກໍເສົາ ອັນ 4 ລ້ານ 5 4 ລ້ານ 4 ລ້ານ 5 ແສນ 90 ເກືອບ 5 ລ້ານ. ບໍ່ແມ່ນ 4 ລ້ານ 9 4 ລ້ານ 9 ແສນ 50 ພັນ. ເອີ ໃນງົບອັນນີ້ເຈົ້າເຮັດເທົ່າໃດເກາະ? ລ້ານ 5. ແມ່ນ. ບັດນີ້ງົບກໍບໍ່ພໍຊື້ນະເນາະ. ເອີ ກໍເລີຍເກັບເງິນຈຳນວນນັ້ນໄວ້ກ່ອນຊະ ພີ່ນ້ອງເອີຍເນາະ. ເພາະວ່າປີນີ້ ຄິດວ່າຊິໄດ້ອັນນັ້ນຢູ່ບໍ່ພີ່ນ້ອງເອີຍເນາະ. ເຮືອນນ້ອງຫົວນີ້ ຊິຊົງຢູ່ບໍ່? ເອີຍ ຮ້ານຄ້ານີ້ ນ້ອງຈັນມາບໍ່ ຈະຕົກລົງເນາະ? ລາວວ່າຊິມາ ມາວັນທີຫຍັງ? ຖ້າເອົາເງິນເດືອນກ່ອນ ລາວເອົາເງິນເດືອນວັນທີ 15 ຈັກຊິມາຫຼືບໍ່ ບໍ່ຮູ້. ວັນທີ 15 ມາ ວັນທີ 15 ເອົາເງິນເດືອນ ວັນທີ 15 ຫຼັງວັນທີ 15 ແລ້ວກໍເດີນທາງມາ. ແມ່ນ ຈັກລາວຊິເມືອແລ້ວບໍ່. ເອີ 50 50 ເນາະ. ເອີ ພີ່ນ້ອງເອີຍເນາະ ກັບຟັງເບິ່ງພີ່ນ້ອງເອີຍເນາະ. ນ້ອງຫົວ ນ້ອງຈັນເກີດເດືອນຫຍັງເກາະ ນ້ອງຫົວ? ເດືອນຫຍັງເນາະ ເດືອນ 12 ທີ່ເປົ່າເຄ້ກກໍໄດ້ ເດືອນ 12. ເອີ ເດືອນ 12 ບໍ່? ແມ່ນ. ເອື້ອຍມາບໍ່ມື້ນີ້? ຫຶ? ວັນເກີດເຈົ້າເອື້ອຍມາບໍ່? ບໍ່ ບໍ່ໄດ້ມາ. ແມ່ນ. ມີໃຜມາຊະ ວັນເກີດເຈົ້າ? ໝູ່ຄູ່ ຫຶ? ຄົນໃນບ້ານນີ້ ໝູ່ຄູ່ຄົນໃນບ້ານນີ້. ຄູ່ ຄູ່ກໍມາ ຄົນເຊົ່າຄູ່ນີ້. ມານີ້ວົງ ມາເພ ມາເປົ່າເຄ້ກເດີ ເປົ່າເຄ້ກ ວັນເກີດນ້ອງຫົວ. ເຄ້ກຊື້ມາແລ້ວບໍ່? ໂດຍ ຊື້ແລ້ວ ສອງ ເຊົ່າຄູ່ ແລ້ວກະອັນໝູ່ລາວ ລາວຄາວຽກ ລາວບໍ່ໄດ້ມາຊື້ເຄ້ກໃຫ້. ເອີ ໄປຊື້ຢູ່ໃສ? ຢູ່ເຊໂປນ. ຂອງເຈົ້າມີສອງ ຂອງອ້າຍມີໜຶ່ງເນາະ. ໂດຍ ພີ່ນ້ອງເອີຍ ກໍສາມກ້ອນແລ້ວເນາະ. ໂດຍ. ເປົ່າກໍຕ້ອງມີເດັກນ້ອຍນຳ ເພາະວ່າເຄ້ກນີ້ຕ້ອງເດັກນ້ອຍກິນ ພີ່ນ້ອງເອີຍເນາະ. ຜູ້ໃຫຍ່ບໍ່ມັກປານໃດດອກເຄ້ກນະ ຄືເດັກນ້ອຍດອກເນາະ. ຕົ້ມແລ້ວບໍ່ເສສວນ? ຍັງ. ຈັກໂມງເປົ່ານ້ອງຫົວ? ຖ້າໝູ່ຄູ່ມາພຸ້ນແຫຼະ. ວ່າຈັກໜ້ອຍອ້າຍເມືອໄດ໋ ຈັກໜ້ອຍ. ເອົາກິນເສສວນກ່ອນ ໝູ່ຄູ່ຍັງບໍ່ທັນມາຄົບເດ້. 7 ໂມງ ປະມານ 7 ໂມງ 8 ໂມງພຸ້ນແຫຼະເຂົາມາ. ບໍ່ເປັນຫຍັງ ເປົ່າຂອງອ້າຍກ່ອນກໍໄດ້ເນາະ ພີ່ນ້ອງ. ຂອງເຈົ້າຖ້າເປົ່າຕາມຫຼັງກໍໄດ້. ໂດຍ. ເພາະວ່ານ້ອງເພິ່ນຕ້ອງຖ້າໝູ່ຄູ່ ພີ່ນ້ອງເອີຍເນາະ ເພາະວ່າເຮົາກໍມາໄກພໍສົມຄວນຫັ້ນນະເນາະ. ໄປເຊໂປນກໍ 5 ໂມງປາຍ ກັບມາພີ້ກໍ 6 ໂມງ 6 ໂມງ 20 ຫຼືວ່າ 6 ໂມງເກືອບ 30 ພີ່ນ້ອງ ມາຮອດບ້ານໜອງຫົວເນາະ. ເຮົາກໍເລີຍມາພາວໃຫ້ນ້ອງເພິ່ນເປົ່າ 7 ໂມງພໍດີເລີຍ 7 ໂມງໃຫ້ນ້ອງເພິ່ນເປົ່າເນາະ. ພີ່ນ້ອງເອີຍ. ໂອ້ ຜູ້ເຖົ້າເພິ່ນມາຍັງສະເຕັມຢູ່ໃນເຮືອນນີ້. ເຂົາມາແຕ່ຝັ່ງພີ້ ແລ້ວກໍກິນເຫຼົ້າ. ຄິດວ່າມີງານສູ່ຂໍເຈົ້າຊະດອກ. ບໍ່ ເຫັນຜູ້ເຖົ້ານັ່ງກິນເຕັມຢູ່. ບໍ່ ພີ່ນ້ອງເອີຍເນາະ. ເອີ ໃສຂຶ້ນໄປເບິ່ງດູ ອັນ ໄປໃສເຮັດເສສວນໃຫ້ FC ກິນ. ເຂົາເອົາໄວ້ຢູ່ຕູ້ເຢັນພຸ້ນ ຍັງບໍ່ທັນອັນນັ້ນ. ຍັງບໍ່ທັນເຮັດ. ໄປ ຂຶ້ນເບິ່ງ ຂຶ້ນເບິ່ງຢູ່ເທິງພຸ້ນເນາະ ພີ່ນ້ອງເອີຍ. ເອີ ໄປ ໄປ ຂຶ້ນເບິ່ງ. ເອົາ ພີ່ນ້ອງເອີຍເນາະ. ເອີ ສະບາຍດີເດີຄູ. ສະບາຍດີ. ບໍ່ໄດ້ພໍ້ກັນເປັນອາທິດແຫຼະ ກັບຄູ ນ້ອງຄູມະນີວົງ ພີ່ນ້ອງເນາະ. ເສັ້ນເສສວນ. ອໍ ນ້ຳມັນຍັງຄືອອກແຊວໆນີ້. ນ້ຳໃນຕູ້ເຢັນ. ເສັ້ນເສສວນສີດຳໆແບບນີ້ເດີ ພີ່ນ້ອງເດີເນາະ. ມາຫຼາຍຄົນຢູ່ບໍ່ ໝູ່ຄູ່ນະ? ຫຼາຍຢູ່. ປະມານສ່ຳນີ້ເນາະ ອາຫານການກິນເນາະ. ໂດຍ. ບໍ່ມີເງິນຫຼາຍ. ອັນນີ້ໝໍ້ ພີ່ນ້ອງເອີຍເນາະ ໝໍ້ຕົ້ມເສສວນເພິ່ນເນາະ. ງົບໜ້ອຍດຽວກໍຊື້ໜ້ອຍດຽວ. ໂອ້ຍ ສ່ຳນີ້ກໍເຫຼືອກິນແລ້ວ ສ່ຳນີ້ກໍໄດ້ເນາະ. ນີ້ຜັກນີ້ກິນມີປະໂຫຍດ ພີ່ນ້ອງເອີຍເນາະ. ອ້າຍຖ້າກິນກ່ອນ. ຮະ? ສຸອາຍ. ບໍ່ເປັນຫຍັງ ບໍ່ເປັນຫຍັງ ມີແຕ່ອ້າຍຊິໃຫ້ເປົ່າເຄ້ກ ແລ້ວກໍ Happy Birthday ເຈົ້າ ແລ້ວກໍຊິເດີນທາງແລ້ວ ອ້າຍກໍໄດ້ ເນາະ ບໍ່ຢູ່ກິນເສຊວນກັນ. ຮະ? ຄລັບ. ບໍ່ຄະລຳນະຄູ ຄະລຳ ຄະລຳ. ມີແຕ່ຄະລຳແລ້ວເພິ່ນວ່າ ຢູ່ກິນເສຊວນກ່ອນ. ສະບາຍດີເດີແມ່ເດີ. ໂອ້ຍ ບໍ່ໄດ້ພໍ້ກັນຫຼາຍມື້ພີ່ນ້ອງເອີຍເນາະ ກັບແມ່ນົມພີ່ນ້ອງເອີຍເນາະ. ໂດຍ ຢູ່ດີມີແຮງຢູ່ລະແມ່? ໂດຍ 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 ໂດຍ. ໂອ້ຍ ພີ່ນ້ອງເອີຍເນາະ ເປັນຈັ່ງໃດຄືເອື້ອຍ ຄືບໍ່ໃຫ້ເອື້ອຍມາ? ລາວຄາວຽກ ຄາວຽກບໍ່? ດຽວອ້າຍເອົາເຄ້ກຂຶ້ນມານີ້ກ່ອນເດີ. ໂດຍ. ເອົາເຄ້ກຂຶ້ນມາກ່ອນພີ່ນ້ອງເອີຍເນາະ. ໂອ້ຍ ອ້າຍມາກ່ອນກະເປົ່າກ່ອນເນາະ. ໂດຍ. ພີ່ນ້ອງເອີຍ ເຄ້ກ. ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ. ໂດຍ. ໃຫ້ນ້ອງງົວຕິດອັນລະເບີດແດ່ ຄືວ່າໄດ້ຂ່າວວ່າປີແລກບໍ່? ໂດຍ. ປີແລກແຮງມານັ້ນນີ້ ຄັ້ງແລກໃນຊີວິດລາວ. ໂດຍ ຄັ້ງແລກໃນຊີວິດ. ແມ່ນົມ ແມ່ນົມ ມາເປົ່າເຄ້ກນຳລູກເດີນີ້ເດີ. ໂດຍ ໂດຍ ມານີ້ ມາອົບອຸ່ນນຳເພິ່ນແດ່ເນາະ. ມາ ວ່າໄລມາ. ໂດຍ ໂດຍ ໂດຍ. ກຳລັງຊິອອກບໍ່? ນຳນ້ອງເພິ່ນກ່ອນ. ເອົາໄຟແຊັກມີບໍ່ຫົວ? ໄຟແຊັກກ່ອນ. ໄຟມີບໍ່ລະ? ໂດຍ ໂດຍ ສະບາຍດີບ່າວໄລ. ບ່າວໄລເພິ່ນເນາະ. ໃຫ້ເຈົ້າໂຕເພິ່ນນັ້ນນະ ດຶງອອກມາເລີຍພີ່ນ້ອງເອີຍ. ຫຼືວ່າຄັ້ງແລກໃນຊີວິດຂອງນ້ອງເພິ່ນຊິໄດ້ເປົ່າເຄ້ກ ຫຼືວ່າບໍ່ເພິ່ນ ມີອັນນີ້ ມີທຽນອັນນີ້ແບບນີ້ເດ້ ຖາມເຈົ້າໂຕ ທຽນອັນນີ້ພ້ອມເນາະ. ດຽວເດີ. ໂອ້ຍ ຫາກະ 19 ບໍ່ນີ້ນະ? ແມ່ນ ຫາກະ 19 19. 19 ປີເນາະ. ເບິ່ງ ອັນມັກຄວາມຮຸນແຮງ 30 ກະດຶງອອກກະໄດ້ຫົວ ດຽວເດີ ດຽວເດີ ຈີກອອກລະ. ໂອ້ ເພັດໂລດບັດ ດຶງເນາະ ເປັນຫຍັງ? ບໍ່ ດຽວ ດຽວ ບໍ່ເປັນຫຍັງ. ເຄ້ກກ້ອນແລກກໍຊິໄດ້ເປົ່າ ກໍຊິມັນໝຸ່ນຂອງລາວວ່າ ບໍ່ໝຸ່ນດອກ ເອົາເຖາະ. ແລກໃນຊີວິດ. ຍັງໝາກຍັງເຮີຍນະ. ເອີ ເອົາກະຕຸ້ນເນາະ ໂມເດ້ຫະ. 19 ປີ ບໍ່ວ່າ 19 ປີ. ພື້ນມັນຄືສີເງິນໆ. ໃຊ່ວ່າໄລ? ພື້ນມັນຄືສີ ຈັກບໍ່ຈັກແລ້ວ ບໍ່ຈັກແລ້ວ ຈັກບໍ່ຈັກ. ຄືເງິນໆໆ ພື້ນ ບໍ່ ມັນອັນນັ້ນ ມັນມີແຜ່ນອັນນີ້. ແມ່ນບໍ່? ແມ່ນ. ປົກກະຕິເງິນໆໆ ແນວນີ້ນີ້ຢູ່. 16 ບໍ່ຫົວ ເອົາແບບນີ້ບໍ່? 19. 16 19 ຕິ 16 ຫຼື 19. ເອົາພື້ນ ດຽວ ດຽວ ແປັບໜຶ່ງ ບໍ່ໄດ້ ເອົາຍົກຂຶ້ນດູ. ຮຶບ ຮຶບ ໂອ້ ບໍ່ຢາກອັນນີ້ ໂອ້ ບໍ່ໄດ້ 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 ບໍ່ໄດ້ເນາະ. ເອົາບໍ່ ພື້ນເງິນ ປົກກະຕິພື້ນເງິນນີ້ຕ້ອງມີລຸ້ນໄດ້. ໂອ້ຍ ກອງດ້ວຍຢູ່ນີ້ ກອງດ້ວຍຢູ່. ໂອ້ ເປັນຫຍັງອັນນີ້ ອາຈານລາວເຫັນແລ້ວພີ່ນ້ອງເນາະ. ໂອ້ ເປັນຫຍັງອັນນີ້ ເຄິ່ງໆ ກໍເຫັນພ້ອມກັນ. ເທົ່າໃດນີ້? ແບ່ງນີ້ກວ່າ ຊ່ວງນີ້ບໍ່ໄດ້ມີເງິນເລີຍຊ່ວງນີ້. ໂອ້ ສອດແທງ ໜຶ່ງ ສອງ ສາມ ປາດໂທ້ ຫຼັກສາມພຸ້ນ 3 ລ້ານ. ຮະ 3 ລ້ານບໍ່ຫັ້ນ? ໂອ້ ຫຼາຍກວ່າເງິນເດືອນຢູທູບຂ້ອຍແທ້. 19 ຫຼື 20. ສະບາຍດີເດີພີ່ນ້ອງ. ແລກໆ ເຂົາວ່າເຂົາຈະປິ່ນເລກ 9 ຂຶ້ນເປັນ 16. ເຈົ້າ ມື້ນີ້ເປັນມື້ດີ ບໍ່ຕ້ອງໄຫ້ລະ ບໍ່ຕ້ອງໄຫ້. ເອົາຈຸດທຽນກ່ອນ. ໂອ້ ລາວໄຫ້ດີໃຈເນາະ ລາວໄຫ້ດີໃຈ. ໂອ້ ເອົາ ຈັບເອົາ ມາຊິຈູດບາດນີ້ ຈູດເດີບາດນີ້ເດີ. ເອົາ ບໍ່ລົງໄຫ້ ລົງໄຫ້ເນາະ. ໄຫ້ບໍ່ໄຫ້? ໃຫ້ເຈົ້າສຸກທີ່ບ້ານເມືອງມັນຄືເກົ່າ. ໃສ ປິດໄຟແດ່ຄູ ໝ່ອງປິດໄຟຢູ່ໃສ? ໂອ້ ຮ້ອງເພງໃຫ້ເຮົາບາດ. ຍິນຂອງອັນທາດບໍ່ນີ້. ເອົາ ພ້ອມ ບ່າວໄລ ເອົາ ຮ້ອງລຸງ. ໜຶ່ງ ສອງ ສາມ. Happy birthday to you. Happy birthday to you. Happy birthday, happy birthday, happy birthday to you. ຮ້ອງເພງແຮັບປີບໍ່ຈົບໄດ້ນີ້ເນາະ. ເອົາ ບໍ່ເປັນຫຍັງ. ບໍ່ຈົບບໍ່? ບໍ່ຈົບໄດ້ລູກ ມັນຕ້ອງຍາວກວ່ານີ້ອີກໜ້ອຍໜຶ່ງ. ເອົາຈຳນວນສາມວັກ ດູ ເອົາແລ້ວ ໄດ້ແລ້ວ ຢ່າແລ້ວ ອ່ະ ເປົ່າເລີຍ. ໜຶ່ງ ສອງ ສາມ. ເປີດໄຟ. ຂອບໃຈພວກອ້າຍຫຼາຍໆເດີ ທີ່ມາຮ່ວມງານວັນເກີດຂອງນ້ອງ. ໂດຍ ເອົາ ມາ ເອົາ ສະບາຍດີເດີເນາະ. ໂດຍ ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີເດີພີ່ນ້ອງເດີ. ຄ່ຳ ນຶກວ່າເພິ່ນເຮັດຫຍັງກັນ ກໍນຶກວ່າເພິ່ນລຸ້ນເລກລຸ້ນຫວຍຢູ່ ບໍ່ແມ່ນ. ບໍ່ ຂ້ອຍມາແລກໆ ຂ້ອຍເຫັນຜູ້ເຖົ້ານັ່ງເຕັມຢູ່ ຂ້ອຍມີການຂໍສາວຫົວບໍ່ວະ. ເອົາມາວ່າ ເນາະ ເອົາໄວ້ກ່ອນບໍ່. ເຈົ້າບໍ່ຍາວ ບຸນຈະເມືອວະ ມາກັບເມືອ. ມາໄດ້ອອກມາເລີຍ ເຫັນເຕັມຕາລາງຢູ່. ນຶກວ່າມີງານໃຫຍ່ຕິ. ໂດຍ ອັນນີ້ກໍຖືວ່າໃຫຍ່ແລ້ວນະພີ່ນ້ອງເອີຍ ຕັ້ງຫ້າຫົກຄົນພຸ້ນນະ. ໃຫຍ່ແຫຼະ. ເປົ່າໄດ້ລະ. ເວົ້າຄວາມຮູ້ສຶກກັນເຄ້ກກ້ອນແລກໃຫ້ປ້າລຸງເພິ່ນຟັງຢູ່. ບໍ່ແນວໃດ. ເອົາ ບໍ່ ແບບວ່າ ຕັ້ງແຕ່ເກີດມານະ ເຈົ້າເຄີຍຈັດວັນເກີດຢູ່ບໍ່? ບໍ່ ຄັ້ງແລກໃນຊີວິດເລີຍ. ຄັ້ງແລກໃນຊີວິດ. ພໍຈັດແລ້ວມັນເປັນຄວາມຮູ້ສຶກແບບໃດ ຄວາມຮູ້ສຶກແບບວ່າ ດີໃຈ ດີໃຈ ຕື່ນເຕັ້ນເນາະ ຕື່ນເຕັ້ນ. ໂດຍ ໂດຍ ໂດຍ. ອັນນີ້ຄືອາຈານລາວມາເຊີໄພຣສ໌ເພິ່ນ ພີ່ນ້ອງເອີຍ ມາເຊີໄພຣສ໌. ຕື່ນເຕັ້ນແຮງ ເປົ່າເຄ້ກຈົນທຽນດັບ. ຫຍອກນ້ອງເນາະ ຕີນມືຈົນສັ່ນ. ເອົາອີກແລ້ວ ມືສັ່ນອີກແລ້ວ ລາວຈົນສັ່ນລາວ. ພີ່ນ້ອງເອີຍ ບໍ່ແມ່ນຫຍັງພີ່ນ້ອງເອີຍ ນ້ອງເພິ່ນນັ້ນໄປພໍ້ຢູ່ເຊໂປນ ລຸງໄປຕັດຜົມ ພີ່ນ້ອງເອີຍ. ໂດຍ. ນ້ອງເພິ່ນວ່າ ລຸງເຮີມເອີຍ ມາວັນເກີດນ້ອງນີ້ເດີ ໂດຍ ເພິ່ນວ່າ ຖ້າບໍ່ມາຄຽດໄດ໋ ເພິ່ນວ່າ. ອ້າວ ຂ້ອຍກໍເລີຍວ່າ ໂດຍ ເຂົາມັງຄືກັນແລ້ວ ຄັນແບບນັ້ນກໍໄດ້. ເຫັນບ່າວຈັນເພິ່ນອັນນ່າ ສົ່ງເຂົ້າກຸ່ມຢູ່ວ່າ ວັນເກີດນ້ອງເພິ່ນເດີວ່າ. ມາຕຸ້ມມາໂຮມນີ້ວ່າຊັ້ນວ່າຕິ. ໂດຍ. ຄັນສົມມຸດວ່າມາແລ້ວບໍ່ໄດ້ຢູ່ເລິກຢູ່ດື່ນກໍບໍ່ວ່າກັນນະວ່າ. ຢູ່ກິນເສຊວນກ່ອນ. ໂອ້ ກິນເສຊວນກ່ອນ. ໂດຍ. ບໍ່ຮ້ອນເດ້ ຂ້ອຍລົງລຸ່ມ. ໂດຍ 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 ຂອບໃຈບ່າວຫຼາຍໆເນາະ. ຢູ່ກິນພ້ອມໜ້າພ້ອມຕາກັນກ່ອນຈຶ່ງເມືອ. ຈັກໂມງຊິກິນນະ? ຈັກໜ້ອຍກໍກິນ ເຂົາກຳລັງເຮັດ. ໃຄຢູ່ຊະນະ ຫິວເດ້ນີ້ພີ່ນ້ອງເອີຍ. ໂອ້ຍ ຫິວ ຫິວ. ໃຫ້ຊົ່ວອ້າຍກິນກ່ອນ ແລ້ວໝູ່ຄູ່ກິນຕາມຫຼັງ. ອ້າວ ກໍຄົນມັນຫິວ ຄົນບໍ່ທັນໄດ້ກິນ ກໍຈະເວົ້າຄ່ອຍໆດີກວ່າ. ເຫັນວ່າຊິອ້ວນຈັ່ງພີຕິ. ໂດຍ. ເອົາຫຍອກເພິ່ນຊິໜ້ອຍເນາະ. ອັນນີ້ກໍເປັນເງິນທາງພໍ່ທອງວັນ ເພິ່ນວ່າເນາະ ພໍ່ທອງວັນທີ່ເຄີຍຈັດງານວັນເກີດໃຫ້ທາງອັນນັ້ນເດີ ທີ່ຈັດງານວັນເກີດໃຫ້ນ້ອງເຈົ້າຫັ້ນແຫຼະເນາະ. ຈັດງານວັນເກີດໃຫ້ນ້ອງ ຄົນເກົ່າຄົນເດີມ. ແມ່ນ ພໍ່ທ່ານເກົ່າທ່ານເດີມເນາະ. ໃຈດີເພິ່ນ ພໍ່ໃຈດີ ພໍ່ທອງວັນ. ຕອນນັ້ນເພິ່ນກໍຈັດງານວັນເກີດໃຫ້ນ້ອງອັນນັ້ນເດ້ ນ້ອງຈັນບໍ່? ນ້ອງຈັນຕອນນັ້ນກໍໄດ້ເນາະ ມາເຊີໄພຣສ໌ນ້ອງຈັນ. ໝູກະທະບໍ່ຕອນນັ້ນບໍ່? ແມ່ນບໍ່? ໝູກະທະ ແມ່ນບໍ່? ໝູກະທະບໍ່? ຊື້ແຕ່ເຄ້ກ ຊື້ແຕ່ເຄ້ກເນາະ. ແມ່ນ ແຕ່ກໍເງິນພ້ອມ. ຮອບນີ້ເພິ່ນກໍຈັດໜັກໃຫ້ນ້ອງຫົວ ຮອບນີ້ພີ່ນ້ອງເອີຍເນາະ. ຊື້ເຄ້ກໃຫ້ພ້ອມ ແລ້ວກໍໃຫ້ເງິນອີກ 3 ລ້ານເນາະ. ໂດຍ. ໂດຍ ໂດຍ ໂດຍ. ໃຫ້ຂອງຂວັນວັນເກີດເພິ່ນເນາະ. ຝາກນ້ອງຫົວຂອບຄຸນພໍ່ທອງວັນເພິ່ນແດ່ເນາະ. ໂດຍ ເອົາ ອວຍພອນອວຍໄຊໃຫ້ເພິ່ນແດ່ເດີ. ຂໍຂອບໃຈທາງພໍ່ທອງວັນທີ່ຊົດຊ່ອຍລູກມາຕະຫຼອດ ທີ່ໃຫ້ຂອງຂວັນວັນເກີດຂອງລູກ. ຂໍໃຫ້ພໍ່ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ບໍ່ວ່າພໍ່ຈະໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພເດີພໍ່ເດີ. ສາ ສາທຸເດີ. ແລ້ວກໍຂອບໃຈ FC ແລະ ສູ່ອ້າຍທຸກຄົນເດີ ທີ່ ໂດຍ ໂດຍ ມາຮ່ວມງານວັນເກີດຂອງນ້ອງ. ຂໍໃຫ້ອ້າຍສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ບໍ່ວ່າສູ່ອ້າຍຊິໄປໃສມາໃສ ກໍຂໍໃຫ້ຕະຫຼອດປອດໄພເດີ. ສາ ໂອເຄ ຂອບໃຈຫຼາຍໆ. ເຈົ້າກໍຄືກັນເດີ ສຸກສັນວັນເກີດ ຄົບ 19 ປີເນາະລູກ. ຄົບ 19 ຄົບ 19 ບໍ່? 19 19 ຄົບ 20 ບໍ່ນະ? ບໍ່. ໂອ້ ອາດຈະ 19 ໜຶ່ງນະ. ໂດຍ. ໜ້າຕໍ່ຕາໂຕຄືແກ່ແທ້ບໍ່? ເອົ້າ ເນາະ 7 ປີ ເດົາ ຊິແທ້ຢູ່ເນາະ. ຫຍອກ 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 ຮັກແພງມັນເປັນຫຍອກນະ. ໂດຍ ໂດຍ. ແຕ່ວ່າບໍ່ຮັກບໍ່ແພງ ຂ້ອຍຊິກ້າຫຍອກບໍ່? ເນາະ ແມ່ນລຸງ ແມ່ນ. ເວລາແມ່ຂ້ອຍຕິ. ຮັກແພງ ຮັກແພງ. ໂອ້ ກະຕຸນກໍຄັກເນາະ ງາມເນາະ. ເອົາ ນັ່ງຄືກະຕຸນເບິ່ງດູ. ເອົາໄວ້ຢູ່. ບໍ່ໄດ້ເດ້ ບໍ່ໄດ້ເດ້ ບໍ່ໄດ້ນະ ມັນບໍ່ໄດ້ ສົ່ງຂາດເບິດຂ້ອຍວ່າ. ຂາດເບິດ. ໂດຍ. ຕັກເຄ້ກ ກິນເຄ້ກ. ບໍ່ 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 ອ້າຍຊຸມອ້າຍບໍ່ກິນ ເອົາໄວ້ໃຫ້ນ້ອງໆເພິ່ນກິນ. ໂດຍ ຖ້າມີເດັກນ້ອຍມາປາດໃຫ້ເພິ່ນ. ດັບເລີຍແພັດກໍໄດ້. ແບັດເບິດບໍ່? ມັນຮ້ອນບໍ່? ຂອງເຈົ້າ. ຕັດເປັນທີລະນິດເດ້ ຕັດຈາກແພັດແລ້ວກໍ ເສສວນມີຫຍັງແດ່ນາງ? ເສສວນເຮັດຫຍັງແດ່? ມີຕີນໄກ່ ແລ້ວກໍອັນດອກ. ໂດຍ ໂດຍ. ຕົ້ມແລ້ວບໍ່ຕີນໄກ່? ຍັງ. ຍັງບໍ່ທັນເຮັດຫຍັງຢູ່ນະ. ໄປເລີຍ ຕາໄປເລີຍ. ອາໃສ່ກໍໃສ່ກໍເອົາປັກສຽບຕັງໄຕ ຕັງນຸງໄດ້. ກຳລັງເລີຍ ເນາະ. ອາໃສ່ປັກສຽບຕັງໄດ້ ອາໃສ່ ໂອເຄ. ແປັບດຽວ ແປັບດຽວ. ກຳລັງແຊັດຫາຜູ້ບ່າວຜູ້ແພ້ວຢູ່. ເອົາ ໂອເຄ ຊະ ດຽວໃຫ້ທາງລຸງອັນລົມກັບນ້ອງຫົວເພິ່ນກໍໄດ້ລຸງເດີ. ໂດຍ ໂດຍ. ເຮົາກໍຊິຂໍໂຕຈົບຄລິບກ່ອນພີ່ນ້ອງເນາະ. ໂດຍ ຢູ່ກິນ. ກ່ອນອື່ນກໍລູກຂໍຂອບຄຸນເດີ ທາງພໍ່ທອງວັນພ້ອມດ້ວຍຄອບຄົວເນາະ ທີ່ໃຫ້ລູກເປັນສະພານບຸນໃຫ້ ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ຂໍໃຫ້ລ່ຳໃຫ້ລວຍກວ່າເກົ່າເນາະ. ເພິ່ນກໍຝາກເງິນມາພີ່ນ້ອງ ເຊີໄພຣສ໌ວັນເກີດນ້ອງຫົວເນາະ. ຂ້ອຍບໍ່ໄດ້ຮູ້ໄດ້ວ່າວັນເກີດເຈົ້າຫົວເອີຍ ພໍ່ລາວຮູ້ແຫຼະເນາະ. ໂອ້ຍ ຂອບຄຸນຫຼາຍໆເດີພໍ່ເດີ ສຸກກາຍສຸກໃຈເນາະ. ສຳລັບຄລິບນີ້ເຮົາຂໍໂຕລ່ຳລາແລ້ວພີ່ນ້ອງ ພົບພໍ້ກັນໃໝ່ເນາະ. ສະບາຍດີເດີ ສະບາຍດີເດີລຸງເດີ. ໂດຍ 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 ມາເຂົ້າໄມແດ່ເດີນ້ອງເດີ. ໄປບາດນີ້ເນາະ. ເຮັດເປັນຢູ່ບໍ່ເສສວນນະ? ໂອເຄ ໂອເຄ ຂອບໃຈບ່າວເຜິ້ງຫຼາຍໆເນາະ. ເປັນບໍ່?